ບໍ່ເຕັນ ເມືອງສີວິໄລ ເມືອງທັນສະໄໝ ຍຸກໄດໂນເສົາ ຝົນຕົກໜັກ ນ້ຳຖ້ວມຖະໜົນຫົນທາງ. ກາບທັກທາຍ FC ແຟນຄລັບທຸກໆທ່ານ ທຸກໆຄົນເນາະ ມາພົບມາພໍ້ກັບຂ້ອຍໃນຄລິບນີ້ ໃນຊ່ອງຂອງຄວາມເຊື່ອ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບຖະໜົນຫົນທາງ ກ່ຽວກັບໂຄງສ້າງໂຄງລ່າງພື້ນຖານຂອງເມືອງທັນສະໄໝທີ່ສຸດຢູ່ໃນປະເທດລາວເຮົາອີກບ່ອນໜຶ່ງ ນັ້ນກໍຄືເມືອງບໍ່ເຕັນ ທ່ານຜູ້ຊົມເນາະ. ມັນຈະເປັນໄປເປັນມາຄືແນວໃດ? ມັນກໍບໍ່ແມ່ນເມືອງດອກທ່ານຜູ້ຊົມ ຢູ່ຫັ້ນມັນຂຶ້ນກັບເຂດນາເຕີຍບໍທ່ານຜູ້ຊົມ ເຂດຫຼວງນ້ຳທາບໍ ເຂົາເອີ້ນບໍ່ເຕັນ ບໍ່ເຕັນ ມັນເປັນດ່ານຊາຍແດນ ເປັນໝູ່ບ້ານເລັກໆ ໝູ່ບ້ານນ້ອຍໆ ແຕ່ວ່າມີການພັດທະນາ ທຶນຈີນເຂົ້າມາພັດທະນາອະສັງຫາລິມະຊັບຢູ່ຫັ້ນ ເປັນໝ່ອງ ເຂົາເອີ້ນວ່າເຂດເສດຖະກິດຂອງຄົນຈີນ ຢູ່ໝ່ອງນີ້ກໍ ໂອ້ ກໍຫຼາຍສິບປີທ່ານຜູ້ຊົມ ເປັນເມືອງຊາຍແດນທີ່ມີຄວາມຄຶກຄື້ນຟົດຟື້ນມ່ວນຊື່ນ ຊ່ວງລະດູແລ້ງນີ້ນະ ຫຼືວ່າຊ່ວງລະດູໜາວ ຖ້າເຮົາໄປທ່ຽວ ເຮົາກໍຈະໄດ້ຮັບກິ່ນອາຍເມືອງທັນສະໄໝ ຖ້າປຽບທຽບແລ້ວຄືເມືອງທີ່ຈະເລີນພັດທະນາຢູ່ທີ່ເມືອງໃຫຍ່ໆ ຄືເມືອງຈີນ ທ່ານຜູ້ຊົມ ຕຶກເຮືອນຊານບ້ານຊ່ອງສູງເປັນ 20-30 ຊັ້ນ ເຊິ່ງນະຄອນຫຼວງວຽງຈັນກໍຍັງທຽບບໍ່ຕິດເມືອງນີ້ ແຕ່ວ່າພາຍນອກເຮົາເຫັນຄືພັດທະນາ ມີຄວາມສວຍງາມ ທັງເຮືອນຊານບ້ານຊ່ອງ ແຕ່ວ່າມັນຊ່ອນເອົາຄວາມອັບປະຍົດອົດສູເອົາໄວ້. ທີ່ຜ່ານມານີ້ບໍ່ເຄີຍເຫັນແບບນີ້ຈັກເທື່ອ ວ່າຝົນຕົກແລ້ວນ້ຳຈະຖ້ວມຖະໜົນຫົນທາງ ຖ້ວມເຮືອນຊານບ້ານຊ່ອງ. ເຂດນີ້ເປັນເຂດບ້ານເມືອງ ເຂດພູເຂົາກໍວ່າໄດ້ ເຊິ່ງມັນ ທີ່ຜ່ານມາບໍ່ເຄີຍມີນ້ຳຖ້ວມຖະໜົນຫົນທາງ ແຕ່ວ່າມາມື້ນີ້ພາຍຸລົມຝົນເຂົ້າ ເຂດດ່ານເກັບພາສີຖືກນ້ຳຖ້ວມ. ນ້ຳມາແຕ່ໃສ? ນ້ຳໄຫຼມາຈາກດ່ານ. ດ່ານມາແຕ່ໃສ? ດ່ານຄືເຂດຈີນສ້າງຕຶກເຮືອນຊານບ້ານຊ່ອງໃຫຍ່ສູງສວຍງາມ ສ້າງແລ້ວບໍ່ມີການຄຳນວນ ບໍ່ມີການຄຳນວນເຖິງຜົນເສຍຫາຍວ່າຝົນຕົກແລ້ວຮ່ອງລະບາຍນ້ຳຈະເອົາໄປໄວ້ໃສ ຈະເອົາໄປຖິ້ມໃສ ຄວນໃຫ້ມີມາດຕະຖານຮ່ອງລະບາຍນ້ຳໃຫຍ່ສ່ຳໃດ ຄືບໍ່ໄດ້ຄິດເຖິງເລື່ອງນີ້. ເວົ້າຕາມຊື່ວ່າບໍ່ມີມາດຕະຖານນັ້ນເອງເນາະ. ໃຫ້ທຸກຄົນໄປເບິ່ງຄລິບນີ້ຈາກພີ່ນ້ອງຊາວເຟສບຸກທີ່ເຂົາໄປເຈີຜົນກະທົບສົດໆຮ້ອນໆຂອງມື້ນີ້ວ່ານ້ຳຖ້ວມເປັນແນວໃດ. ໄປເບິ່ງແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ວັນທີ 13 ໃໝ່ໆສົດໆເດີ ວັນທີ 13 ເດືອນ 4 ປີ 2025 ນີ້ມາອີກແລ້ວ ນ້ຳມາອີກແລ້ວ ຕາຍ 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 ມາແຕ່ໃສອີກ ຄືມາຫຼາຍແທ້. ປີໃໝ່ວ່າຊັ້ນ ນ້ຳມາບັກແຮງ ໂອ້ ເປັນຕາຢ້ານແທ້ເດ້. ມາອີກແລ້ວເດີພໍ່ແມ່ພີ່ນ້ອງເອີຍ ໃໝ່ໆສົດໆ ບໍ່ເຕັນ ບໍ່ເຕັນ. ໂອ້ ໄປໄດ້ຢູ່ບໍ່? ໃໝ່ໆສົດໆເດີ ບໍ່ເຕັນ ບໍ່ເຕັນ ຕາຍ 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 ຕາຍ. ເດ້ ສາງ ICD ນີ້ເຫັນບໍ່? ມາອີກແລ້ວ ມາອີກແລ້ວ. ອອກມາແຕ່ສາງພຸ້ນນ້ຳ ອອກມາແຕ່ສາງ ICD ພີ້. ໂອ້ ເດ້. ໂອ້ ໄປຈັ່ງໃດນີ້? ພີ້ ມັນອອກມາແຕ່ສາງພີ້ ອອກມາແຕ່ໄອຊີດີພີ້. ຕາຍ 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 ຕາຍ. ໂອ້ ໂອ້ ເອົາ ເປັນຈັ່ງໃດທຸກຄົນ ທຸກຄົນທ່ານຜູ້ຊົມທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ ພວກເຈົ້າເຫັນກັນແລ້ວຫຼືຍັງ? ຖະໜົນຫົນທາງເຕັມໄປດ້ວຍນ້ຳ ນ້ຳມາຈາກໃສ? ຄືກັນກັບນ້ຳໄຫຼມາຈາກພູເຂົາ ພູເຂົາທີ່ມ່ອງນ້ຳໄຫຼມາມັນຢູ່ໃສ? ມັນຢູ່ທີ່ດ່ານບໍ່ເຕັນ ບໍລິເວນທີ່ເຂົາເຈົ້າເຮັດ ອັນນ່າ ເມືອງຢູ່ໃນຫັ້ນ ເມືອງໃນຝັນ ເມືອງທັນສະໄໝ ເປັນມະຫານະຄອນຂອງຄົນຈີນມາສ້າງຢູ່ຫັ້ນ ແລະກະຍັງມີບັນດາຄິວລົດຟອກ ຄິວລົດໄຟເຕັມກັນຢູ່ຫັ້ນ ລົດກະໄປຕິດກັນ ອັ່ງອໍກັນຢູ່ຫັ້ນ. ເບິ່ງຕາມແລ້ວມັນບໍ່ໄດ້ຕື້ນໆໃດ໋ ຖ້າເປັນລົດເກັງ ມັນມີສິດນ້ຳອາດຈະເຂົ້າໄປໃນຈັກໄດ້ ທ່ານຜູ້ຊົມເນາະ ນ້ຳສູງເກືອບຫົວເຂົ່າ. ທີ່ຜ່ານມາບໍ່ເຄີຍເປັນແບບນີ້ຈັກເທື່ອ. ຕາມທີ່ຂ້ອຍເຄີຍໄປຈີນ ເຄີຍນັ່ງລົດໄປຈີນ ຝົນຕົກມາແຖວນີ້ກໍນ້ຳໄຫຼລົງຫ້ວຍຮ່ອງຄອງບຶງ. ແຕ່ປັດຈຸບັນນີ້ຢູ່ໃນຫັ້ນນະ ເຂດເສດຖະກິດໂຕນີ້ ມີຄວາມກ້າວໜ້າ ແລະ ມີຄວາມພັດທະນາຫຼາຍ ຕຶກເຮືອນຊານບ້ານຊ່ອງເກີດຂຶ້ນປານດອກເຫັດ ແຕ່ວ່າຂາດມາດຕະຖານ. ສ້າງແຕ່ຕຶກວ່າໃຫ້ມັນມີຄວາມສວຍງາມ ແຕ່ບໍ່ໄດ້ສ້າງ ເຂົາເອີ້ນວ່າຮ່ອງລະບາຍນ້ຳ ໝ່ອງຮອງຮັບນ້ຳໃຊ້ນ້ຳສອຍ. ສະຫຼຸບງ່າຍໆກໍຄືບໍ່ມີມາດຕະຖານນັ້ນເອງ, ບໍ່ໄດ້ກະກຽມ, ບໍ່ໄດ້ວາງແຜນ, ບໍ່ໄດ້ແຕ້ມແບບເອົາໄວ້, ມັນຈຶ່ງກໍ່ໃຫ້ເກີດເຫດນີ້ຂຶ້ນມາ. ແລ້ວພາສາອີ່ຫຍັງ? ຫ່າງຈາກນີ້ໄປອີກ 5 ປີ 10 ປີ ມັນແຮ່ງຊິບໍ່ໜັກໜ່ວງກວ່ານີ້ບໍ? ນ້ຳຈະໄຫຼມາຈາກທີ່ສູງ ໄຫຼມາສູ່ທີ່ຕ່ຳ, ທີ່ຕ່ຳເປັນເຮືອນຊານບ້ານຊ່ອງຂອງປະຊາຊົນຕາດຳໆ. ຢູ່ເໜືອເປັນມະຫານະຄອນ, ຄົນມີເງິນຢູ່, ແລ້ວຜູ້ຮັບທຸກຄືໃຜ? ຄືປະຊາຊົນລາວພື້ນຖານທີ່ກຳເນີດຢູ່ຫັ້ນ. ຖ້າຍັງບໍ່ມີການແກ້ໄຂ, ຈັດສັນປັນສ່ວນ, ອອກແບບຮ່ອງລະບາຍນ້ຳທີ່ຮອງຮັບນ້ຳໃຫ້ມັນດີ, ຄົນທີ່ເດືອດຮ້ອນກໍຄືຄົນລາວຕາດຳໆນັ້ນເອງ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍເອົາມາຝາກມາຝັງ, ເອົາມາຝາກມາຕ້ອນກັນພຽງສ່ຳນີ້. ຄວາມທຸກຍາກ ຄວາມເດືອດຮ້ອນຂອງພໍ່ແມ່ປະຊາຊົນ, ຝົນຕົກໜັກ ນ້ຳຖ້ວມທາງ, ລົດເດີນໄປເດີນມາບໍ່ໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຕຳໜິຕິເຕືອນຕໍ່ເຫດການນີ້ ກໍສາມາດສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.